ໃຜທີ່ຢາກໄດ້ເມນູກັບແກ້ມແບບງ່າຍໆ ຫຼືວ່າຈະກິນລາບກິນກັບເຂົ້າກະແຊບ. ເມນູນີ້ແມ່ນຍຳງົວເຜົາ ຈະມີກະລົດ ຫອມບົວໃຫຍ່ ເຮົາກະຊອຍນ້ອຍໆບາງໆແບບນີ້ ແລ້ວກະຈະມີໝາກນາວ ໝາກເຜັດ ຫຼືວ່າຈະເປັນໝາກເຜັດແດງໃຫຍ່ກະໄດ້ເນາະ ເພາະວ່າອັນນີ້ກິນໝາກເຜັດບໍ່ເກັ່ງຫັ້ນນະ. ແລ້ວກະຜັກແພ້ວ ຜັກແພ້ວນີ້ແມ່ນຂາດບໍ່ໄດ້ເດີ. ຫຼັງຈາກນັ້ນກະມາເອົາງົວເຜົາມາລວກຜ່ານໆໃສ່ນ້ຳຮ້ອນແບບນີ້ເນາະ. ບໍ່ແມ່ນເອົາງົວເຜົາໄປຕົ້ມເນີ ມັນຈະຫຍາບ ຕ້ອງເຮັດໃຫ້ນ້ຳຮ້ອນຫັ້ນນະມັນຟົດໆ. ຫຼັງຈາກນັ້ນເຮົາກະປິດໄຟ ແລ້ວກະເອົາງົວເຜົາລົງ. ພໍເຫັນຊີ້ນເລີ່ມສຸກ ເຮົາກະຄ່ຽວເອົາຂຶ້ນເນາະ ບໍ່ຊັ້ນດຽວຊີ້ນມັນຈະຫຍາບ. ປຸງຈະມີໝາກນາວ ເກືອ ພິກໄທ ຈະບໍ່ໃສ່ນ້ຳປາເດີສູດນີ້. ຈາກນັ້ນລົງທ້າຍເຮົາກະເອົາຜັກທັງໝົດທີ່ເຮົາໄດ້ຊອຍຕຽມໄວ້ເອົາມາປະສົມລວມກັນ. ເມນູນີ້ນະ ຖ້າວ່າຄົນຫວຽດເຂົາເຈົ້າມັກເຮັດກິນເນາະ ແມ່ນຍັງຂາດສອງຢ່າງ ກະຄືຫົວສີໄຄກັບໝາກເຟືອງ. ປົກກະຕິນີ້ນະ ຕ້ອງມີສອງຢ່າງນີ້ປະສົມເຂົ້າໄປນຳ ແຕ່ວ່າທາງນີ້ຫັ້ນນະບໍ່ມີຕິດບ້ານ ກະເລີຍວ່າບໍ່ໄດ້ໃສ່. ຖ້າໃຜໃສ່ນະ ຈະຫອມແລ້ວກະຈະແຊບຂຶ້ນຕື່ມ. ຖ້າໃຜເຮັດເມນູນີ້ລອງໃສ່ໃຫ້ຄົບເດີ.